ສະບາຍດີ, ມື້ນີ້ກັບມາຮຽນພາສາອັງກິດກັບອາລີວາງ. ໃນບົດຮຽນມື້ນີ້ແມ່ນພວກເຮົາຈະມາຮຽນກ່ຽວກັບ noun and determiner. ມີໃຜຮູ້ບໍ່ວ່າ noun and determiner ແມ່ນຫຍັງ ຫຼືວ່າມີໃຜເຄີຍຮຽນມາກ່ອນບໍ່? ຄື noun and determiner, noun ຄືຄຳນາມ ແລະກະ determiner ຄືຕົວບົ່ງບອກ ຫຼື ຕົວກຳນົດນັ້ນເອງ. Noun ຫຼາຍໆຄົນກໍໜ້າຈະໄດ້ຮຽນຮູ້ແລ້ວ ຫຼືວ່າຖ້າຍັງບໍ່ໄດ້ຮຽນຮູ້ ເຮົາມາຮຽນຮູ້ນຳກັນມື້ນີ້ເລີຍ. ຄື noun ຄືຊື່ທີ່ເຮົາເອີ້ນກັບຄົນ, ສັດ, ວັດຖຸ, ສິ່ງຂອງ ອີ່ຫຍັງພວກນີ້ ເຮົາເອີ້ນວ່າເປັນຄຳນາມໝົດແມ່ນບໍ່? Noun ເພາະວ່າ noun ໂອເຄ noun ໃນພາສາລາວແລ້ວແປວ່າຄຳນາມ ໂອເຄ. ເຊິ່ງຄຳນາມໃນພາສາລາວກໍ ແບບພວກປຶ້ມ, ບິກສໍ, ໂຕະຕັ່ງ ອີ່ຫຍັງພວກນີ້ ເຮົາກໍເອີ້ນວ່ານາມໝົດແມ່ນບໍ່? ຄຳນາມ. ເຊິ່ງພາສາອັງກິດກໍຄືກັນນັ້ນ ພວກ table, fan, ບິກ, pen, fan, books ອີ່ຫຍັງພວກນີ້ກໍເປັນຄຳນາມ ກໍເປັນ noun ໝົດ. ແລ້ວກໍ determiner ໃນກໍລະນີນີ້ ພວກເຮົາຈະມາຮຽນກ່ຽວກັບຕົວບົ່ງບອກເຖິງຈຳນວນໜ້ອຍ ແລະ ຈຳນວນຫຼາຍຂອງຄຳນາມໃນພາສາອັງກິດເນາະ. ເຊິ່ງກໍລະນີນີ້ພວກເຮົາເວົ້າເຖິງການຕື່ມ s ຫຼື es ນັ້ນເອງ. ຄືມັນມີວິທີການຂອງມັນທີ່ຈະໃຫ້ເຮົາຕື່ມ s ຫຼື es ໄປ ເພື່ອຄຳນາມຄຳນັ້ນຈະກາຍເປັນຄຳນາມຈຳນວນຫຼາຍທັນທີ. ຄື ໂອເຄ ນິຍາມຕົວທຳອິດເນາະ ບອກວ່າ to make a singular noun into plural noun, we add s or es. ບອກວ່າການທີ່ຈະເຮັດໃຫ້ຄຳນາມຈຳນວນໜ້ອຍຄຳໜຶ່ງກາຍເປັນຄຳນາມຈຳນວນຫຼາຍ ພວກເຮົາຕື່ມ s ຫຼືວ່າ es. ຄືມັນມີນິຍາມຂອງມັນບອກ ຄືພວກຄຳນາມຄຳໃດກໍຕາມທີ່ລົງທ້າຍດ້ວຍ o, s, ch, double s, x ຫຼືວ່າ sh ໂອເຄ ພວກຄຳນີ້ເຮົາຈະລົງ ຖ້າຄຳນາມຄຳໃດລົງທ້າຍດ້ວຍພວກຄຳນີ້ ພວກເຮົາຈະຕື່ມ es ຄືທາງນີ້ ແລ້ວກໍຄຳນາມຄຳໃດທີ່ບໍ່ໄດ້ລົງທ້າຍດ້ວຍພວກນີ້ ພວກເຮົາຈະຕື່ມ s ຕາມປົກກະຕິ ຄືແບບນີ້ ຄື book ລົງທ້າຍດ້ວຍ k ບໍ່ໄດ້ລົງທ້າຍດ້ວຍພວກນີ້ ເຮົາຈະຕື່ມເປັນພຽງ s ເທົ່ານັ້ນ. ແລ້ວກໍ game ລົງທ້າຍດ້ວຍ e ບໍ່ໄດ້ລົງທ້າຍດ້ວຍພວກນີ້ ເຮົາກໍຕື່ມ s. Boy ລົງທ້າຍດ້ວຍ y ພວກເຮົາກໍຕື່ມ s. ແຕ່ bus ລົງທ້າຍດ້ວຍ s ພວກເຮົາກໍເລີຍຕື່ມ es ເປັນ buses. ແລະກັບ match match ລົງທ້າຍດ້ວຍ ch ພວກເຮົາກໍເລີຍຕື່ມເປັນ es matches. ໂອເຄ ແລະນິຍາມຕົວຕໍ່ໄປຄື be careful of spelling changes ຄືຕ້ອງລະວັງບາງເທື່ອ ຄືຕ້ອງລະວັງບາງເທື່ອການສະກົດຄຳອາດຈະມີການປ່ຽນແປງເນາະ. ຄື baby ລົງທ້າຍດ້ວຍ y ມັນມີນິຍາມວ່າ ຄຳນາມຄຳໃດກໍຕາມທີ່ລົງທ້າຍດ້ວຍ y ໃຫ້ປ່ຽນ y ເປັນ i ແລ້ວຈຶ່ງຕື່ມ es ໂອເຄ. งั้ນຄຳວ່າ baby baby ອັນນັ້ນລົງທ້າຍດ້ວຍ y ເຮົາກໍເລີຍປ່ຽນ y ນັ້ນເປັນ i ແລ້ວຈຶ່ງຕື່ມ es ເຮົາກໍເລີຍໄດ້ເປັນ babies ຫຼືວ່າ potatoes ໂອເຄ potato ລົງທ້າຍດ້ວຍ o ອັນຄຳນີ້ກໍລິງ ຫຼືວ່າສອດຄ່ອງກັບໂຕເທິງກ່ອນນັ້ນ ຊຶ່ງມັນລົງທ້າຍດ້ວຍ o ພວກເຮົາກໍເລີຍຕື່ມເປັນ es. ແລະກະຄຳວ່າ knife ໂອເຄ ຄຳນາມຄຳໃດທີ່ລົງທ້າຍດ້ວຍ f ເຮົາຕ້ອງປ່ຽນ f ນັ້ນເປັນ v ແລະຕື່ມ es ໂອເຄບໍ່? ຄື knife ມັນລົງທ້າຍດ້ວຍ ມັນມີ f ມັນບໍ່ແມ່ນວ່າລົງທ້າຍດ້ວຍ f ແຕ່ມັນມີ f ຢູ່ໃນນັ້ນ ເຮົາກໍເລີຍປ່ຽນ f ນັ້ນ ເພື່ອເປັນຈຳນວນຫຼາຍ ເຮົາປ່ຽນ f ເປັນ v ແລ້ວຈຶ່ງຕື່ມ es ໂອເຄ ຄື knife ເຮົາຈະປ່ຽນເປັນ knives ມັນຈະເປັນ ves ໂອເຄ ແລ້ວກະນິຍາມຕົວຕໍ່ໄປຄື these plural nouns are irregular ຄຳນາມຈຳນວນຫຼາຍປະເພດນີ້ແມ່ນບໍ່ປົກກະຕິ. ບໍ່ປົກກະຕິແນວໃດ? ຄືພວກທີ່ປົກກະຕິເປັນພວກຄຳທີ່ເຮົາຕື່ມ s ຫຼື es ເຂົ້າໄປ ແລ້ວມັນຈະກາຍເປັນຄຳນາມຈຳນວນຫຼາຍ ໂອເຄ. ສ່ວນພວກທີ່ບໍ່ປົກກະຕິແມ່ນພວກທີ່ເຮົາບໍ່ສາມາດຈະຕື່ມ s ຫຼື es ເຂົ້າໄປເພື່ອກາຍເປັນ plural noun ຫຼືວ່າຄຳນາມຈຳນວນຫຼາຍ. ຄື man ພວກເຮົາຈະບໍ່ສາມາດຕື່ມ s ເຂົ້າໄປເພື່ອໃຫ້ມັນກາຍເປັນຈຳນວນຫຼາຍ, ມັນຈະປ່ຽນເປັນ men ເມື່ອມັນກາຍເປັນຈຳນວນຫຼາຍ. ແລ້ວກໍ woman ເຮົາຈະບໍ່ສາມາດຕື່ມ s ເຂົ້າໄປ, ເຖິງເຮົາຕື່ມ s ເຂົ້າໄປ ມັນກໍບໍ່ມີຄວາມໝາຍ, ໂອເຄ? ມັນແຖມ ຍັງບໍ່ຖືກອີກ. ແລ້ວກະເມື່ອກາຍເປັນຈຳນວນຫຼາຍ ມັນຈະກາຍເປັນ women ມັນຈະປ່ຽນເປັນ ມັນຈະປ່ຽນ ເຫັນບໍ່ ມັນຈະສະກົດແຕກຕ່າງກັນ ຄື A ຈາກ A ເປັນ E ຈາກ A ເປັນ E ຫຼືວ່າ child ໂອເຄ child ເຮົາຈະບໍ່ຕື່ມ S ຫຼື ES ມັນຈະມີຄຳຂອງມັນຢູ່ແລ້ວ ຄືເປັນ children. ຄືພວກຄຳນີ້ບອກເລີຍວ່າມັນຕາຍໂຕ ແລະກະຄືພວກເຮົາຈະຕ້ອງເຫັນ ແລະ ຕ້ອງໄດ້ຮຽນຮູ້ ແລະ ຕ້ອງໄດ້ຈື່ເອົາວ່າມັນປ່ຽນແນວໃດ ແລະກະມີຄວາມໝາຍວ່າແນວໃດ ໂອເຄ. ຄືບໍ່ແມ່ນວ່າເຮົາຈະສາມາດຕື່ມ S ຫຼື ES ສະນັ້ນກະນິຍາມຕົວນີ້ ຫຼືວ່າຂໍ້ນີ້ກະຮຽກຮ້ອງໃຫ້ແຕ່ລະຄົນໄປຮຽນຮູ້ເພີ່ມເຕີມເອົາ ຄື person ເນາະ ເຮົາຈະປ່ຽນເປັນ people ເມື່ອເປັນຈຳນວນຫຼາຍ, feet ເຮົາຈະປ່ຽນເປັນ foot ເມື່ອມັນເປັນຈຳນວນຫຼາຍ ແລ້ວກໍ tooth ເຮົາຈະປ່ຽນເປັນ teeth ໂອເຄ. ໂອເຄ ສຳລັບຄລິບວິດີໂອນີ້ກໍຈົບລົງພຽງເທົ່ານີ້ ກໍຂໍຂອບໃຈທີ່ຮັບຊົມວິດີໂອຂອງຂ້າພະເຈົ້າ ແລ້ວກໍຢ່າລືມກົດໄລ ກົດແຊ ແລ້ວກໍກົດ Subscribe ເພື່ອວິດີໂອຕໍ່ໆໄປ. Thank you.